ສຳລັບທຸກຄົນທີ່ເຂົ້າມາເຈີຕະຫຼາດແບບຊີ້ເນາະ ໃຫ້ລະມັດລະວັງກັນຕື່ມ ເພາະວ່າຕະຫຼາດຊ່ວງແບບນີ້ ຂ້າພະເຈົ້າແລ້ວບໍ່ຄ່ອຍຈະເຂົ້າມັກເທຣດກັນ. ສັງເກດເບິ່ງ Binance, Binance ກໍມີການຕະຫຼາດເໜັງຕີງຂຶ້ນ ກໍຄືມີແຮງຊື້ແຮງຂາຍຂຶ້ນຢ່າງຮຸນແຮງຊ່ວງຂອງຕະຫຼາດ ແລະ ໃນທຸກມື້ເນາະ ກໍຈະມັກພົບເຈີເນາະ ປາກົດການແບບທີ່ເຫັນຢູ່ປະຈຳ ແລະກະຊິເປັນຕະຫຼາດຂອງ FT ເນາະ. ເບິ່ງແທ່ງທຽນແທ່ງນີ້ເນາະ ຂຽວເຫັນບໍ່ ຍາວເກີນຈົນສຸດໜ້າຈໍເລີຍ. ສິ່ງທີ່ຢາກມາແນະນຳກັນຕື່ມກໍຄືວ່າ ໃນຕະຫຼາດແບບນີ້ເຮົາບໍ່ຄວນເທຣດ ແລະກະໃຫ້ລໍຈັງຫວະໃຫ້ຜ່ານໄປເນາະ ບໍ່ດົນເນາະ ປະມານ 10 ນາທີມັນກະກັບຄືນມາສູ່ຕະຫຼາດປົກກະຕິ. ຖ້າເຮົາໄປຊ່ວງນີ້ຖາມວ່າເທຣດໄດ້ບໍ່? ຖ້າເຮົາໄປຊ່ວງນີ້ເນາະ ມັນກໍຈະມີຄວາມສ່ຽງສູງເນາະ ກໍຄືໃນການເດີນເງິນກໍລະມັດລະວັງຕື່ມເນາະ ເພາະວ່າໃນ 1 ວິ 2 ວິ ມີການປ່ຽນແທ່ງທຽນໄດ້ສະເໝີເນາະ ກໍຄື 1 ວິເນາະ ສາມາດເປັນຂຽວ ຫຼື ເປັນແດງໄດ້. ຖ້າຈະເດີນເງິນໃນຊ່ວງນີ້ ໂອ້ ອັນຕະລາຍຫຼາຍ. ສຳລັບທີ່ອາຈານມາແນະນຳໃນມື້ນີ້ກໍຄືໃຫ້ລໍຈັງຫວະ ແລ້ວໃຫ້ຕະຫຼາດກັບຄືນເຂົ້າສູ່ສະພາບເດີມ ແລ້ວຈຶ່ງຄ່ອຍເດີນເງິນໄປເທື່ອລະໜ້ອຍເນາະ ເພື່ອເຊຟເງິນຂອງທ່ານເອງ. ແນະນຳແບ່ງປັນກັນພຽງເທົ່ານີ້ເນາະ ສຳລັບໃນການເທຣດຂອງ FT Trading ແລະກະການປຽບທຽບກັບ Binance ເນາະ ສຳລັບຂ້າພະເຈົ້າແລ້ວ. ມີຄລິບອື່ນໆນີ້ທີ່ຂ້າພະເຈົ້າໄດ້ແບ່ງປັນໃນກ່ອນໆ ໃນ YouTube, TikTok ຫຼື Facebook ໃຫ້ທຸກຄົນເຂົ້າໄປສຶກສາ ຫຼື ຫາຂໍ້ມູນເພີ່ມເຕີມອີກ ຫຼື ທ່ານໃດມີເທັກນິກດີໆ ຫຼື ເຈັງໆ ມາແບ່ງປັນ ກໍສາມາດແຊເຂົ້າໃນ ຫຼື ຂຽນຄອມເມັນມາບອກກັນ. ຜິດພາດປະການໃດກໍຂໍອະໄພນຳສຳລັບທຸກໆຄົນ. ຂໍຂອບໃຈ.